ທ່ານຜູ້ຊົມເນາະ, ມື້ນີ້ຊິພາທ່ານຜູ້ຊົມມາເບິ່ງພາບບັນຍາກາດຢູ່ທີ່ທາດຫຼວງເນາະ. ອັນນີ້ກໍຄືທາດຫຼວງເນາະ ແລ້ວກໍມາເບິ່ງດ້ານໃນຂອງທາດຫຼວງ ແລ້ວກໍເບິ່ງທີ່ວ່າມີນັກທ່ອງທ່ຽວມາເນາະ. ດ້ານນີ້ກໍຄືເຮົາເຫັນນັກທ່ອງທ່ຽວມາທ່ຽວ ແລ້ວກໍທີ່ວ່າເຂົາເຈົ້າມາຊົມມາໄຫວ້ບູຊາເນາະ ພະເຈົ້າໄຊຍະເສດຖາເນາະ. ອັນນີ້ກໍຄືນັກທ່ອງທ່ຽວຕ່າງປະເທດເນາະ ທີ່ວ່າມາເບິ່ງທາດຫຼວງເນາະທ່ານຜູ້ຊົມ. ຕອນນີ້ກໍຄືເວລາປະມານ 4 ໂມງເນາະທ່ານຜູ້ຊົມ, 4 ໂມງເຄິ່ງແລ້ວຕອນນີ້. ອັນນີ້ກໍຄືຮູບປັ້ນພະເຈົ້າໄຊຍະເສດຖາທິລາດເນາະ ເຊິ່ງເປັນຜູ້ທີ່ວ່າຍ້າຍນະຄອນຫຼວງວຽງຈັນເນາະ ຈາກຫຼວງພະບາງສູ່ນະຄອນຫຼວງວຽງຈັນເນາະທ່ານຜູ້ຊົມເນາະ. ຖືວ່າມີປະຊາຊົນນະຄອນຫຼວງວຽງຈັນ ຄົນເກົ່າຄົນແກ່ທີ່ວ່ານັບຖືເນາະ ມາກາບມາໄຫວ້ ເຊິ່ງຂ້າພະເຈົ້າກໍນັບຖືຄືກັນເນາະທ່ານຜູ້ຊົມ. ນັບຖືທີ່ວ່າໃນຄວາມຮູ້ຄວາມສາມາດຂອງເພິ່ນ ທີ່ວ່າມີຄວາມຮູ້ຄວາມສາມາດຫຼາຍໃນການກອບກູ້ປະເທດຊາດບ້ານເມືອງຂອງລາວເຮົາເນາະ ອານາຈັກລາວລ້ານຊ້າງ ຈົນມາຮອດທຸກມື້ນີ້ ໃຫ້ຄົນລາວເຮົາໄດ້ເຫັນ ຄືວ່າເຄົາລົບນັບຖືເພິ່ນແລ້ວ ແລ້ວກໍຖືວ່າເປັນຄົນທີ່ວ່າມີບຸນຄຸນຕໍ່ເຮົາຫຼາຍເນາະທ່ານຜູ້ຊົມ. ນີ້ກໍຄືຄົນຊາວຕ່າງຊາດ ເຂົາເຈົ້າຈະມາກາບມາໄຫວ້ເນາະ ພະເຈົ້າໄຊເສດຖາທິລາດ. ນີ້ກໍຄືເພິ່ນບໍ່ໃຫ້ຢຽບເກີບຂຶ້ນເທິງເນາະ ແລ້ວກໍຄັນວ່າຜູ້ຍິງກໍຕ້ອງໄດ້ນຸ່ງສິ້ນເນາະ ຂຶ້ນໄປເນາະທ່ານຜູ້ຊົມ. ນີ້ຄືຄົນຕ່າງປະເທດມາທ່ຽວທ່ານຜູ້ຊົມ ມາທ່ຽວມາເບິ່ງ. ຊິພາທ່ານຜູ້ຊົມເຂົ້າໄປເບິ່ງຢູ່ດ້ານໃນເລີຍເນາະທ່ານຜູ້ຊົມ ຢູ່ດ້ານໃນຂອງທາດຫຼວງວ່າມັນມີຫຍັງເນາະທ່ານຜູ້ຊົມ ທີ່ວ່າເປັນເອກະລັກວັດທະນະທຳ ຮີດຄອງປະເພນີທີ່ໄດ້ມີການສືບທອດເນາະທ່ານຜູ້ຊົມ. ອັນນີ້ກໍຄືດ້ານນອກເນາະ ມີການຄ້າຂາຍເຄື່ອງ ມີຄົນທ່ອງທ່ຽວກໍເລີ່ມມີຫຼາຍເນາະ. ປະມານຄ່ຳໆ ເຂົາເຈົ້າກໍຈະມາທ່ານຜູ້ຊົມ. ນີ້ ເຮົາຊິພາທ່ານຜູ້ຊົມເຂົ້າໄປດ້ານໃນເນາະ ເບິ່ງພາບບັນຍາກາດຢູ່ດ້ານໃນເປັນຈັ່ງໃດທ່ານຜູ້ຊົມເນາະ. ອັນນີ້ກໍຄືປະຕູທາງເຂົ້າທ່ານຜູ້ຊົມ ບ່ອນທີ່ວ່າຂາຍປີ້ ຄົນລາວ ແລະ ຄົນຕ່າງປະເທດເນາະ ເຂົ້າມາເບິ່ງດ້ານໃນທ່ານຜູ້ຊົມ. ແລ້ວກໍຊິພາທ່ານຜູ້ຊົມມາເບິ່ງຢູ່ດ້ານນີ້ນະທ່ານຜູ້ຊົມ. ອັນນີ້ດ້ານໃນຂອງທາດຫຼວງທ່ານຜູ້ຊົມເນາະ. ໂອ້ ງາມຫຼາຍ ງາມຫຼາຍ. ມາເບິ່ງດ້ານນີ້ ອັນນີ້ກໍຄືຕູ້ບໍລິຈາກທ່ານຜູ້ຊົມ ເພິ່ນບໍລິຈາກເງິນ. ໂອ້ ມີຫຼາຍສະກຸນເງິນເດ້ຢູ່ໃນນີ້. ນີ້ກໍຄືພຸດທະຮູບທີ່ວ່າເກົ່າແກ່ທ່ານຜູ້ຊົມ ຈະມີຫີນຕ່າງໆ ມັນຈະມີການຫ້າມຈັບທ່ານຜູ້ຊົມ ຫຼາຍໆຢ່າງເນາະ ຢູ່ໃນນີ້ເນາະ. ຫີນເກົ່າແກ່ໃນສະໄໝຍຸກເຈົ້າໄຊຍະເສດຖາທີ່ວ່າປະຕິສັງຂອນພະທາດຫຼວງເນາະ. ມີຫີນເກົ່າແກ່ທີ່ເພິ່ນໄດ້ຄົ້ນພົບໃນທີ່ວ່າປະເທດລາວໄດ້ປົດປ່ອຍທ່ານຜູ້ຊົມ. ໂອ້ ເອກະລັກວັດທະນະທຳ ຫີນເກົ່າແກ່ ສິ່ງຕ່າງໆເຫຼົ່ານີ້ຈະເປັນທີ່ວ່າປູຊະນີຍະສະຖານທ່ານຜູ້ຊົມ. ຈະມີຄົນຕ່າງຊາດມາທ່ຽວເບິ່ງ. ໂອ້ ງາມອີ່ຫຼີເນາະ ພະທາດຫຼວງວຽງຈັນ ງາມສົມຄຳລ່ຳລືເນາະທ່ານຜູ້ຊົມ. ມາເບິ່ງດ້ານນີ້ກໍຄືຮູບສະໄໝແຕ່ກີ້ເນາະ. ອັນນີ້ກໍຄືຮູບພະທາດຫຼວງໃນສະໄໝແຕ່ກີ້ທີ່ວ່າ ອັນນີ້ຈະເປັນຮູບທີ່ເຂົາເຈົ້າສ້າງພະທາດຫຼວງ ຫຼືວ່າບູລະນະປະຕິສັງຂອນເນາະ. ອັນນີ້ໃນປີ ຄ.ສ. 1566 ນີ້ທ່ານຜູ້ຊົມ. ມາເບິ່ງດ້ານນີ້ທ່ານຜູ້ຊົມ ຮູບຫຼາຍໆຢ່າງທີ່ວ່າເພິ່ນອະນຸລັກ ຫຼືວ່າເປັນຮູບທີ່ວ່າຈຳລອງຂຶ້ນມາເນາະ ທີ່ວ່າໃນການສ້າງພະທາດຫຼວງທ່ານຜູ້ຊົມ. ຈະເບິ່ງດ້ານນີ້ ໂອ້ ເຮົາເບິ່ງດ້ານນອກຄືວ່າແຄບໆເນາະທ່ານຜູ້ຊົມ ແຕ່ຄວາມເປັນຈິງນີ້ເຮົາເຂົ້າມາໃນນີ້ ໂອ້ ກວ້າງອີ່ຫຼີທ່ານຜູ້ຊົມ. ພະທາດຫຼວງນີ້ກວ້າງໆນະ ຍ່າງຈົນເມື່ອຍພຸ້ນແຫຼະ ສ່ຳຊິນະຮອດຈຸດອັນນັ້ນເນາະ. ນີ້ບ່ອນກາບບ່ອນໄຫວ້ເນາະ ບ່ອນນີ້ເນາະທ່ານຜູ້ຊົມ ຈະເປັນບ່ອນກາບບ່ອນໄຫວ້. ເບິ່ງໂຊນນີ້ນະ ໂອ້ ງາມອີ່ຫຼີທ່ານຜູ້ຊົມ. ພະທາດຫຼວງວຽງຈັນ ໂອ້ ງາມອີ່ຫຼີເນາະ. ໂອ້ ອັນນີ້ກໍຄືຈະເປັນໂຊນດ້ານນີ້ທ່ານຜູ້ຊົມ. ໂອ້ ງາມອີ່ຫຼີທ່ານຜູ້ຊົມ ງາມ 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 ງາມ. ອັນນີ້ກໍຄືບ່ອນທີ່ວ່າເຂົາເຈົ້າກາບໄຫວ້ທ່ານຜູ້ຊົມ. ໂອ້ ງາມອີ່ຫຼີເນາະ. ບ່ອນກາບໄຫວ້ ນີ້ ນີ້ນະທ່ານຜູ້ຊົມ. ຊິພາທ່ານຜູ້ຊົມໄປເບິ່ງດ້ານນີ້ນະທ່ານຜູ້ຊົມ ເປັນຈັ່ງໃດເນາະ. ມີບ່ອນຈຸດຂາຍປີ້ເນາະ ຄົນລາວ ຄົນຕ່າງປະເທດ. ນີ້ຄືພາບບັນຍາກາດຂອງດ້ານນອກທ່ານຜູ້ຊົມ ເປັນແບບນີ້ນະທ່ານຜູ້ຊົມເນາະ. ເປັນດ້ານນອກແບບນີ້ນະທ່ານຜູ້ຊົມເນາະ. ບ່ອນນີ້ຈະເປັນບ່ອນທີ່ວ່າເຂົາເຈົ້າບູຊາພະຍານາກນະທ່ານຜູ້ຊົມ ທີ່ວ່າເຂົາເຈົ້າມີຄວາມເຊື່ອຕ່າງໆເນາະ ຢູ່ດ້ານນີ້ນະທ່ານ. ໂຊນດ້ານນີ້ນະທ່ານຜູ້ຊົມ ອັນນີ້ກໍຄືພະໃຫຍ່ ຈະເປັນໄກ່ຕົກດິນນະທ່ານຜູ້ຊົມເນາະ. ເຮົາຊິພາທ່ານຜູ້ຊົມເຂົ້າໄປເບິ່ງພະໃຫຍ່ເນາະ ວ່າເປັນຈັ່ງໃດເນາະ ໃຫຍ່ສ່ຳໃດເນາະ. ເປັນດ້ານໃນຂອງວັດທາດຫຼວງໃຕ້ທ່ານຜູ້ຊົມ ພະຫຼາຍໆທ່ານຜູ້ຊົມ. ຈະມີຄົນ ເຮໂລ ຈະມີຄົນຕ່າງປະເທດ ສະບາຍດີ ມີຄົນຕ່າງປະເທດຫຼາຍທ່ານຜູ້ຊົມເນາະ. ຊິພາທ່ານຜູ້ຊົມໄປເບິ່ງພະໃຫຍ່ຢູ່ດ້ານທ່ານຜູ້ຊົມເນາະ. ນີ້ຄືຈອມທາດຫຼວງທ່ານຜູ້ຊົມ. ຈະມີຄົນຕ່າງຊາດຢູ່ເບື້ອງນີ້ຫຼາຍທ່ານຜູ້ຊົມ ເຂົາເຈົ້າມາຊື້ຂອງທີ່ລະນຶກປະມານນີ້ແຫຼະ. ນີ້ຄືຮູບພະໃຫຍ່ທ່ານຜູ້ຊົມເນາະ. ໂອ້ ໃຫຍ່ອີ່ຫຼີເລີຍ ງາມໆໆໆ. ໄປເບິ່ງວ່າເຂົາເຈົ້າຊື້ຫຍັງທ່ານຜູ້ຊົມ ຄົນເກົາຫຼີ ຍີ່ປຸ່ນນີ້ແຫຼະ ປະມານນີ້ແຫຼະ. ມັນຈະຊື້ຂອງທີ່ລະນຶກທ່ານຜູ້ຊົມ ມາເບິ່ງຢູ່ດ້ານນີ້ ໃນທ່ານຜູ້ຊົມເນາະ ເປັນຂອງທີ່ລະນຶກເນາະ ມີຫຼາຍໆຢ່າງ. ຕອນນີ້ກໍຄືມາພັກເຊົາເມື່ອຍແລ້ວທ່ານຜູ້ຊົມ ເຊິ່ງຄລິບຂ້າພະເຈົ້າກໍໄດ້ ຣີວິວ ແລ້ວກໍຖ່າຍໃຫ້ຜູ້ຊົມໄດ້ເຫັນເນາະ ດ້ານໃນຂອງພະທາດຫຼວງວຽງຈັນ ແລ້ວກໍດ້ານນອກ ແລ້ວກໍສະຖານທີ່ຕ່າງໆ ໃຫ້ທ່ານຜູ້ຊົມໄດ້ເຫັນເນາະ. ແລ້ວກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ຂ້າພະເຈົ້າແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເນາະທ່ານຜູ້ຊົມ. ເອົາ ຂໍຂອບໃຈຫຼາຍໆເດີທີ່ຕິດຕາມ.